ໃນສ່ວນເບື້ອງນອກນີ້ ທ່ານຜູ້ຊົມກໍຈະເຫັນນະ ເປັນຮ້ານຂາຍເຄື່ອງປະເພດຂອງທີ່ລະນຶກ ເປັນສິ້ນໄໝຕ່າງໆ. ນີ້ກໍຈະເປັນ ນີ້ເປັນແບບຊົງລາວນະ ຈະມີຫຼັງຄາມຸງດ້ວຍ ແອ້ມດ້ວຍໄມ້. ນີ້ຈະເປັນໄມ້ ເປັນໄມ້ແປກພີ່ນ້ອງ ໄມ້ແປກ. ແຕ່ວ່າມາທາງພຸ້ນແຫຼະ ທາງພາກເໜືອ ເບື້ອງໃນ ມາສັງເກດນີ້ກໍຈະເຫັນແກະສະຫຼັກຮູບຊ້າງ. ນີ້ເພິ່ນເອົາໄມ້ໄປແກະຮູບຊ້າງ. ໄດ້ເບິ່ງແຕ່ເບື້ອງນອກພີ່ນ້ອງ ໃນສ່ວນເບື້ອງໃນນີ້ ຕົວນີ້ເພິ່ນປິດເດ້ເນາະ. ແມ່ນ ແຕ່ວ່າມື້ຊ່ວຍບໍ່ເປີດເລີຍຫວາ? ເປີດແຕ່ຊ່ວງບຸນບໍ? ແມ່ນ ເປີດແຕ່ຊ່ວງບຸນ ເປີດຊ່ວງບຸນເນາະ. ໂອເຄ ແຕ່ມາແຕ່ຊ່ວງ ອັນນີ້ຄືກັນຕິ? ແມ່ນ ເອົາ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມເຮືອນຊົງລາວ ຢູ່ທາງເບື້ອງຂ້າງພະທາດຫຼວງວຽງຈັນໃນມື້ປົກກະຕິພີ່ນ້ອງ. ນີ້ ຕອນນີ້ຂ້າພະເຈົ້າໄດ້ຢູ່ທາງເບື້ອງໜ້າ ຢູ່ເບື້ອງຫຼັງພະທາດຫຼວງວຽງຈັນ ຄືທ່ານຜູ້ຊົມທີ່ເຫັນຢູ່ໃນນີ້ ນີ້ ຢູ່ທາງເບື້ອງຫຼັງເນາະ ເບື້ອງນີ້ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າໄດ້ຢູ່ຈຸດນີ້ ຫຼັງຈາກນັ້ນຈະພາທ່ານຜູ້ຊົມໄປຮັບຊົມເຮືອນຊົງລາວໃນມື້ປົກກະຕິພີ່ນ້ອງ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນານີ້ເດີ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໄປຮັບຊົມພ້ອມກັນ. ນີ້ທ່ານຜູ້ຊົມເຫັນນີ້ກໍຈະເຫັນຢູ່ທາງເບື້ອງຫຼັງພະທາດຫຼວງວຽງຈັນເນາະ ໃນຍາມຫົວແລງ ທີ່ວ່າເລີກວຽກເລີກງານມາ ເອົາໃຊ້ເວລາວ່າງໄປຮັບຊົມ. ນີ້ຈະຍ່າງເຂົ້າໄປຢູ່ຂອງເບື້ອງໃນເນາະ ນີ້ທີ່ເປັນເຮືອນຊົງລາວ ເພິ່ນຈະໄດ້ມີການປັບປຸງ ຫຼືວ່າແນວໃດ ພາຍຫຼັງທີ່ວ່າໄດ້ຈັດງານບຸນນະມັດສະການພະທາດຫຼວງວຽງຈັນໃນທ້າຍປີ 2024 ທີ່ຜ່ານມານັ້ນ. ຕອນນີ້ກໍມາຮອດປີ 2025 ຕົ້ນປີ 2025 ແລ້ວ ໄປເບິ່ງວ່າສະຖານທີ່ດັ່ງກ່າວນັ້ນຈະເປັນຮູບແບບໃດພີ່ນ້ອງ. ໄປຮັບຊົມພ້ອມໆກັນເລີຍ. ໃນສ່ວນເບື້ອງນອກນີ້ ທ່ານຜູ້ຊົມກໍຈະເຫັນນະ ເປັນຮ້ານຂາຍເຄື່ອງປະເພດຂອງທີ່ລະນຶກ ເປັນສິ້ນໄໝຕ່າງໆ ຢູ່ໃນອ້ອມຮອບເບື້ອງນອກນີ້. ເພິ່ນຈະຂາຍຕັ້ງແຕ່ມື້ວັນຈັນຮອດວັນອາທິດ ຖືວ່າທຸກມື້ພີ່ນ້ອງ. ນີ້ ມາສີແລງໆກໍຈະເຫັນປະມານນີ້ ເພິ່ນປິດ ຖືວ່າປິດ. ບັດນີ້ພຸ້ນແຫຼະ ເຂົ້າໄປເບື້ອງໃນ. ກ່ອນອື່ນກ່ອນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ກໍຄືວ່າຢູ່ໃນຂອບເຂດນີ້ກໍຈະຍັງມີປ້າຍທີ່ວ່າເພິ່ນໄດ້ຕິດກ່ອນບຸນນະມັດສະການພະທາດຫຼວງໃນທ້າຍປີ 2024 ທີ່ຜ່ານມານັ້ນ ຖືວ່າເພິ່ນກໍຍັງຮັກສາຄົງເດີມເນາະ. ໃນຈຸດນີ້ທາງເຂົ້າກໍຈະມີແຄນ ເພິ່ນກໍຮັກສາໄວ້ນີ້ເນາະ. ເຂົ້າໄປເບື້ອງໃນ ເບິ່ງເພິ່ນໃຫ້ເຂົ້າບໍ່ນີ້ ໃສ່ກະແຈບໍ່? ຖ້າວ່າໃສ່ກະແຈກໍເຂົ້າບໍ່ໄດ້ພີ່ນ້ອງ. ນີ້ ໃສ່ກະແຈພີ່ນ້ອງ. ນີ້ ໃນສ່ວນເບື້ອງນອກນີ້ກໍຈະເຫັນເປັນລັກສະນະນີ້ ນີ້ຈະເປັນເຮືອນຊົງລາວ ສວຍງາມພີ່ນ້ອງ. ຖືວ່າເປັນເອກະລັກໜຶ່ງທີ່ວ່າໃຫ້ແຂກທັງພາຍໃນ ແລະ ຕ່າງປະເທດເນາະ ມາຮັບຊົມ. ເພິ່ນຈະເປີດທາງດຽວ ອາດຈະເປັນທາງເບື້ອງນັ້ນ. ຂ້າພະເຈົ້າຈະຍ່າງໄປເບື້ອງນັ້ນ ແລ້ວເຂົ້າໄປພຸ້ນພີ່ນ້ອງ. ສາມາດເຂົ້າໄດ້ເບື້ອງນັ້ນ ໄປເບື້ອງນັ້ນ ເຂົ້າທາງຂ້າງ ເພາະວ່າທາງເບື້ອງນີ້ເພິ່ນປິດປະຕູເປັນທີ່ຮຽບຮ້ອຍ. ແຕ່ວ່າໃນຍາມມື້ບຸນທາດຫຼວງເພິ່ນກໍຈະເປີດ ຄົນຈະເຂົ້າທາງເບື້ອງນີ້ພີ່ນ້ອງ. ເພາະວ່າໃນຈຸດນີ້ເພິ່ນກໍຈະບໍ່ໄດ້ເປີດຫຼາຍປະຕູໃຫ້ຜູ້ຄົນເຂົ້າໄປ ໃຫ້ມີປະຕູເບື້ອງໜຶ່ງເບື້ອງດຽວຢູ່ທາງເບື້ອງນັ້ນພຸ້ນແຫຼະພີ່ນ້ອງ. ເພາະວ່າຖ້າວ່າເປີດເປັນແບບປະຕູກວ້າງ ເພາະວ່າເພື່ອຫຼີກລ່ຽງບາງຄົນເອົາລົດໃຫຍ່ເຂົ້າໄປໃນຫັ້ນພີ່ນ້ອງ. ນີ້ສາມາດເຂົ້ານີ້ໄດ້ພີ່ນ້ອງ ເຂົ້າໄປທາງເບື້ອງນີ້ເນາະ. ນີ້ ຖືວ່າໃນຈຸດນີ້ນີ້ ໃນມື້ບຸນກໍຈະມີຜູ້ຄົນ ມາຂາຍເຄື່ອງໃນບໍລິເວນດັ່ງກ່າວ ຈະມີການປະດັບປະດາເປັນດອກໂຄມໄຟ ເປັນຮູບດອກຈຳປາທີ່ຢູ່ໃນນັ້ນ. ນີ້ ໃນສວນອ້ອມຮອບກໍຈະເປັນຕົ້ນໂພຕົ້ນໄມ້ ຮົ່ມເຢັນດີ. ດຽວນີ້ກໍເປັນຕົ້ນເດືອນ 4 2025 ກໍຄືວັນທີ 3 ເດືອນ 4 2025 ພີ່ນ້ອງ ກ່ອນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງໃນມໍ່ໆນີ້. ນີ້ຈະໃຫ້ຜູ້ຊົມໄດ້ຮັບຊົມຕັ້ງແຕ່ພີ້ລະ ຍ່າງຈົນອ້ອມຮອດພຸ້ນພີ່ນ້ອງ. ນີ້ກໍຄືເປັນການອັບເດດບ້ານຊົງລາວ ທີ່ຢູ່ເບື້ອງຂ້າງພະທາດຫຼວງວຽງຈັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນຂອບເຂດບໍລິເວນນີ້ກໍຈະມີເປັນສະຖານທີ່ໜຶ່ງທີ່ມີຜູ້ຄົນໄດ້ເຂົ້າມາອອກກຳລັງກາຍພີ່ນ້ອງ ມາອອກກຳລັງກາຍແລ່ນຢູ່ໃນອ້ອມຮອບນີ້ ກໍຈະມີຕົ້ນໄມ້ນີ້ ເຫັນບໍ່? ຊົມ ສວຍງາມ. ຕົ້ນຈຳປາ ດອກຈຳປາ. ຕອນນີ້ຂ້າພະເຈົ້າໄດ້ເຂົ້າມາຢູ່ເບື້ອງໃນລະ ບັດນີ້ຈະພາຜູ້ຊົມໄປເລາະພຸ້ນເນາະ ໄປເບິ່ງເຮືອນຫຼັງນ້ອຍໆ ພີ່ນ້ອງ ນີ້ ໄປ. ນີ້ກໍຈະເປັນ ນີ້ເປັນແບບຊົງລາວເນາະ ຈະມີຫຼັງຄາມຸງດ້ວຍ ແອ້ມດ້ວຍໄມ້ ນີ້ຈະເປັນໄມ້ ເປັນໄມ້ແປກພີ່ນ້ອງ ໄມ້ແປກ ຖືວ່າມາທາງພຸ້ນແຫຼະ ທາງພາກເໜືອ ສ່ວນຫຼາຍເປັນໄມ້ແປກ. ທາງຫຼັງຄາກໍຈະມຸງດ້ວຍໄມ້ປ່ອງ ເພິ່ນເອົາໄມ້ປ່ອງມາສັບໆເປັນກະແຕະມຸງ ຖືວ່າແບບນີ້ຝົນບໍ່ໄດ້ຮົ່ວພີ່ນ້ອງ ຝົນບໍ່ໄດ້ຮົ່ວເນາະ ເປັນລັກສະນະນີ້. ນີ້ເບິ່ງທາງຮູບເບື້ອງໜ້າ ຈະມີເຊຍ ມີບ່ອນນັ່ງ. ໃນມື້ບຸນທາດຫຼວງເພິ່ນກໍຈະເປີດໃຫ້ຜູ້ຄົນຂຶ້ນໄປນັ່ງຖ່າຍຮູບຢູ່ໃນນັ້ນ ແລະ ໃນສ່ວນນີ້ກໍຈະເປັນບ້ານຊົງລາວ ເພິ່ນກໍຈະມີການຂາຍເຄື່ອງ ເປັນແບບນຸ່ງຖືແບບຮີດຄອງປະເພນີຂອງຊາວລາວ ເພິ່ນຂາຍຢູ່ໃນພື້ນນີ້ ເປັນແບບຊົນເຜົ່າຕ່າງໆ ເພິ່ນຈະມາຂາຍຢູ່ໃນນີ້ພີ່ນ້ອງ. ແລ້ວກໍໄດ້ມີແຂກຫຼາຍຄົນມາທ່ອງທ່ຽວ ມາຊົມໃນຊ່ວງບຸນນະມັດສະການພະທາດຫຼວງທຸກໆປີ ກໍຈະມາຖ່າຍຮູບເພື່ອເປັນທີ່ລະນຶກ. ພຸ້ນແຫຼະ ຍ່າງໄປຮອດຈຸດນັ້ນ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ຖືວ່າເປັນເອກະລັກພີ່ນ້ອງ ສວຍງາມ ເຮັດດ້ວຍໄມ້. ໃນສ່ວນຮາກຖານລຸ່ມເພິ່ນກໍຈະເປັນບລັອກຊີມັງ ຖືວ່າເປັນຮາກຖານຮອງຕີນເສົາ ຈະບໍ່ໄດ້ມີການກໍ່ໂອບ ກໍຄືວ່າເຮັດເປັນເຮືອນຊົງລາວ ເປັນໄມ້ຍອງ ຍອງໄວ້ເລີຍພີ່ນ້ອງ ສັງເກດນີ້. ແຕ່ລະໂມເດີນ ແຕ່ລະສະໄຕກໍຈະຄ້າຍໆຄືກັນ. ໃນຈຸດນີ້ເນາະ ຄືວ່າເປັນດອກຟືນດອກໄຟທີ່ເຫັນ ບັນດາທ່ານຜູ້ຊົມເຫັນນີ້ ເພິ່ນກໍໄດ້ຕິດຕັ້ງແຕ່ຊ່ວງບຸນນະມັດສະການພະທາດຫຼວງພຸ້ນແຫຼະພີ່ນ້ອງ ແລ້ວເພິ່ນກໍບໍ່ໄດ້ກູ ເພິ່ນປະໄວ້ນີ້ ແຕ່ວ່າເພິ່ນກໍຈະບໍ່ໄດ້ໄຕ້ເນາະ ວ່າເພິ່ນປະໄວ້ໃນນີ້ ນີ້. ເຊິ່ງວ່າໃນນີ້ກໍຈະເປັນຈຸດບໍລິການຖ່າຍຮູບໃນຊ່ວງນັ້ນ ເປັນບ່ອນຈຸດທີ່ວ່າຮ້ານເຊົ່າຊຸດ ຮ້ານເຊົ່າຊຸດຢູ່ໃນນີ້ ໃນມື້ບຸນພີ່ນ້ອງ ໃນມື້ບຸນ ໂດຍສະເພາະມື້ບຸນ. ໃນມື້ປົກກະຕິທົ່ວໄປກໍຈະຄືທ່ານຜູ້ຊົມເຫັນນີ້ແຫຼະ ກໍຈະບໍ່ມີຜູ້ຄົນມາຂາຍຢູ່ໃນຈຸດນີ້ ກໍມີພຽງແຕ່ຜູ້ອະນາໄມ ອະນາໄມຢູ່ໃນນີ້ພີ່ນ້ອງ. ຖືວ່າຍັງເປັນໂຄງໄວ້ຢູ່ ນີ້ເປັນໂຄງເປັນຕູບທີ່ວ່າເພິ່ນເຮັດໃນຊ່ວງບຸນພີ່ນ້ອງ. ສວຍງາມພີ່ນ້ອງ ຖືວ່າເປັນຮູບຊົງໄມ້ໝົດທຸກຫຼັງ. ເປັນຮູບຊົງໄມ້ທຸກຫຼັງຄາເລີຍ. ນີ້ ຄືໃນຈຸດນັ້ນກໍຈະເປັນບ່ອນຂາຍຂອງທີ່ລະນຶກ ເປັນແກະສະຫຼັກໄມ້ຢູ່ໃນນີ້ ແຕ່ວ່າເພິ່ນຈະປິດໃຫ້ບໍລິການລະ ຊ່ວງນີ້ເບິ່ງໜ້າຈະປິດລະ ເພາະວ່າມັນກະເປັນ 6 ໂມງລະພີ່ນ້ອງ. ຈະເປັນ ນີ້ ເພິ່ນປິດເປັນທີ່ຮຽບຮ້ອຍ. ຖ້າເຮົາມາຕອນສວຍ ໂຕນີ້ເພິ່ນກໍໜ້າຈະເປີດ ໜ້າຈະເປີດໃຫ້ຜູ້ຄົນໄດ້ຮັບຊົມ. ຢູ່ເບື້ອງໃນ ບໍ່ສັງເກດນີ້ກໍຈະເຫັນແກະສະຫຼັກຮູບຊ້າງ ນີ້ເພິ່ນເອົາມາແກະຮູບຊ້າງ. ໄດ້ເບິ່ງແຕ່ເບື້ອງນອກພີ່ນ້ອງ ໃນສ່ວນເບື້ອງໃນນີ້ກໍຈະມີ ນີ້ເປັນໂລ ເປັນເງິນ ນີ້ເປັນໄຫເງິນ ໂອ່ງເງິນ ໂອ່ງທອງ ໂຕນີ້ໂອ່ງທອງພີ່ນ້ອງ. ເພິ່ນຈະເປີດໃຫ້ຊົມໃນຊ່ວງບຸນນະມັດສະການພະທາດຫຼວງ ກໍຖືວ່າເຕັມທີ່ເລີຍ ເຮົາສາມາດເຂົ້າມາຮັບຊົມໄດ້. ນີ້ກໍຄືກັນ ກໍເບື້ອງໃນກໍຈະມີພະພຸດທະຮູບປະເພດ ອັນນ່າ ເຮັດດ້ວຍທອງ ທອງແດງພີ່ນ້ອງ ຢູ່ໃນນັ້ນ ແຕ່ວ່າເພິ່ນປິດແຫຼະ ເຂົ້າບໍ່ໄດ້ເນາະ. ນີ້ ສະບາຍດີ. ໂຕນີ້ເພິ່ນປິດເດ້ເນາະ. ແມ່ນ. ແຕ່ວ່າມື້ສວຍບໍ່ເປີດເລີຍຫວາ? ເປີດແຕ່ຊ່ວງບຸນບໍ່? ແມ່ນ ເປີດແຕ່ຊ່ວງບຸນ. ເປີດຊ່ວງບຸນເນາະ. ໂອເຄ ແຕ່ມາແຕ່ຊ່ວງ ອັນນີ້ຄືກັນຕິ? ແມ່ນ. ເອົາ ທີ່ທ່ານຜູ້ຊົມເຫັນນີ້ກໍຈະເປັນລົດຖີບ ທີ່ວ່າເພິ່ນໄວ້ໃຫ້ບໍລິການ ໃຫ້ບໍລິການ ກໍຄືວ່າເຊົ້າໃນຊ່ວງບຸນນະມັດສະການພະທາດຫຼວງ ເພິ່ນຈະໃຫ້ມີຄົນຖີບ ນີ້ເປັນລົດຖີບ ໃຫ້ແຂກນັ່ງນີ້ກໍມີຜູ້ຂີ່ຜູ້ປັ່ນ ຖືວ່າເພິ່ນຈະເອົາລົດຖີບນີ້ໄປໄວ້ສູນເບື້ອງນອກ ໃຫ້ຜູ້ຄົນຈ້າງຂີ່ອ້ອມຢູ່ໃນເດີ່ນບໍລິເວນດັ່ງກ່າວພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ຖືວ່າມາເບື້ອງນີ້ກໍຈະມີຕູບນ້ອຍເນາະ ກໍມີປະຕູຂົງອອກທາງເບື້ອງນີ້ ເຊິ່ງເປັນທາງເບື້ອງບ້ານທາດຫຼວງເໜືອ ເປັນບ້ານທາດຫຼວງເໜືອອອກໄປນີ້ ຖືວ່າ ຄືນັ້ນກໍຄືທ່ານຜູ້ຊົມເຫັນກໍເປັນວັດທາດຫຼວງເໜືອພີ່ນ້ອງ. ເມື່ອກ່ອນຫັ້ນເປັນສາລາພັນຫ້ອງຢູ່ນີ້ເນາະ ແຕ່ວ່າຂ້າກໍໄດ້ບໍ່ໄດ້ເຂົ້າໄປໃນຈັກເທື່ອພີ່ນ້ອງ ຖືວ່າໄດ້ຢູ່ແຕ່ເບື້ອງນອກ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍແມ່ນເປັນການນຳສະເໜີໃນບໍລິເວນເຮືອນຊົງລາວ ໃນມື້ປົກກະຕິ ບໍ່ແມ່ນມື້ບຸນນະມັດສະການພະທາດຫຼວງພີ່ນ້ອງ. ນີ້ກໍເປັນພາບບັນຍາກາດໃນຕົ້ນປີ 2025 ແລະກໍເປັນຕົ້ນເດືອນ 4 2025 ທີ່ເອົາບັນຍາກາດມາໃຫ້ທ່ານຜູ້ຊົມມາຮັບຊົມ. ມາຮອດນີ້ກໍນຳສະເໜີວິດີໂອຕອນນີ້ກໍສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຂໍຂອບໃຈ. ບາຍບາຍ.